ກາບສະບາຍດີທ່ານຜູ້ຊົມທີ່ເຄົາລົບຮັກໝົດທຸກຄົນ ແລະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງໄມອາຄາເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕອນນີ້ກໍຢູ່ກັບອາຕາເຊັ່ນເກົ່າເຊັ່ນເຄີຍນະ. ມື້ນີ້ອາຕາຊິພາທຸກຄົນໄປເບິ່ງເຮືອນຫຼັງໃໝ່ຂອງເຮົາເນາະ ຊຶ່ງເປັນຝີມືຂອງຊາວບ້ານ ເປັນພູມປັນຍາຂອງຊາວບ້ານເນາະ ວ່າຊິເປັນແບບໃດ. ຂໍສະປອຍກ່ອນ ເຮືອນຫຼັງນີ້ເຮັດໄດ້ປະມານ 10 ປາຍມື້ແລ້ວທຸກຄົນເນາະ ຖືວ່າກໍດົນປະມານໜຶ່ງເນາະ. ສຽງອາຕາກໍຈະແປກໆໜ້ອຍໜຶ່ງເນາະ ເພາະວ່າເປັນຫວັດແດ່ ແລ້ວກໍເຈັບຄໍ ຂີ້ມູກໄຫຼທຸກຄົນ. ແຕ່ວ່າດຽວຈະເຮັດຄລິບໃຫ້ FC ທຸກຄົນ ໃຫ້ພໍ່ໆແມ່ໆທຸກຄົນໄດ້ເບິ່ງເນາະ. ດຽວອາຕາຊິພາທຸກຄົນພາໄປເບິ່ງເຮືອນຫຼັງໃໝ່ຂອງເຮົາເນາະ. ກ່ອນຊິໄປຮັບຊົມຄລິບ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆຈາກທາງຊ່ອງຂອງອາຕາເນາະ. ໂອເຄທຸກຄົນ ເຮົາໄປເບິ່ງນຳກັນເລີຍ. ນີ້ແຫຼະທຸກຄົນ ນີ້ກໍຈະເປັນເຮືອນຫຼັງໃໝ່ຂອງເຮົາເນາະ. ນີ້ ຕອນນີ້ງານຍັງບໍ່ໄດ້ເສັດສົມບູນ 100% ເນາະ. ອາດຈະພາຍຫຼັງຈາກທີ່ຂຶ້ນເຮືອນໃໝ່ແລ້ວ ອາດຈະມີການເກັບງານລອບໆ ເຮັດເຮົາຈັບຈັ່ງຊີ້ເນາະ. ນີ້ ດຽວຊິພາເບິ່ງເສົາທຸກຄົນ ໃຫ້ເບິ່ງເສົາໄວ້. ກວ້າງປະມານ ເສັ້ນຜ່າສູນກາງນີ້ປະມານ 70 80 ປະມານນີ້ທຸກຄົນ ຖືວ່າຄ່ອນຂ້າງທີ່ຈະໃຫຍ່ເລີຍເນາະ. ບອກກ່ອນເລີຍວ່າ ຕອນຕັ້ງເຮືອນນີ້ ເສົາຕົ້ນໜຶ່ງນີ້ຕ້ອງໃຊ້ຄົນເນາະ ໄວກາງຄົນປະມານຫົກຫາແປດຄົນທຸກຄົນ ເຖິງຈະແພ້ເນາະນີ້. ເວລາຕັ້ງເສົາກໍຊິໃຊ້ລົດແບັກໂຄໃນການຕັ້ງເສົາຂຶ້ນເນາະ ເພາະວ່າມັນໜັກ ແລ້ວກະເອົາຄົນຕັ້ງກໍຕັ້ງໄດ້ທຸກຄົນ ແຕ່ວ່າມັນຈະໃຊ້ເວລາດົນເນາະ ເພາະວ່າເສົາແຕ່ລະຕົ້ນກໍຄ່ອນຂ້າງທີ່ຈະໃຫຍ່ແດ່ນີ້. ເສົາທັງໝົດກໍຈະປະມານ ເສົາສູງໆນີ້ກໍຈະປະມານ 15 ຕົ້ນເນາະ ແລ້ວກໍເສົາເຕ້ຍຕົງເປັນໂຮງຈອດລົດນີ້ກໍປະມານສີ່ຕົ້ນເນາະ. ນີ້ທຸກຄົນ ຄວາມກວ້າງນີ້ປະມານ 12 ຄູນ 8 ຕິບໍ່ເນາະ ອາຕາເອງກໍບໍ່ແນ່ໃຈຄືກັນ. ນີ້ຈະປະມານນີ້. ຕົ້ນນີ້ກໍຈະເປັນເສົາເອກຂອງບ້ານເນາະ ເພາະວ່າບ່ອນທີ່ບູຊາບັນພະບຸລຸດຂອງຄົນອາຄາຈະຕັ້ງຢູ່ໃກ້ກັບຫົວນອນຂອງຄົນເນາະ. ຢູ່ໃຕ້ບ່ອນນອນນີ້ ອັນນີ້ໜ້າຈະເປັນເສົາເອກເນາະ. ນີ້ ອັນນີ້ໜ້າຈະເປັນຫ້ອງຄົວທຸກຄົນນີ້. ນີ້ທຸກຄົນ ເວລາເຮັດເຮືອນໃໝ່ທຸກຄົນ ຄົນອາຄາເຮົາຈະຕ້ອງເຮັດບ່ອນເຮົາຕາກເຄື່ອງອີ່ຫຍັງ ມະຍຸມະຍະ ຈຸກຈິກອີ່ຫຍັງເນາະທຸກຄົນ. ນີ້ຕ້ອງເປັນປະມານນີ້ເນາະ ຕ້ອງຫ້ອຍເຖິງຫົວຂອງເຕົາຟືນນີ້ ຈະປະມານນີ້. ທຸກບ້ານທຸກຫຼັງຄາເຮືອນຂອງຄົນອາຄາຕ້ອງມີທຸກຄົນ ຕ້ອງມີເນາະ ເປັນສິ່ງທີ່ສືບທອດກັນມາແຕ່ບັນພະບຸລຸດເນາະ. ອັນນີ້ກໍເປັນວິຖີຊີວິດເນາະ. ອາຕາ ມື້ນີ້ອາຕາຊິພາເບິ່ງການຍ້າຍເຂົ້າເຮືອນໃໝ່ຂອງເຮົາເນາະນີ້. ນີ້ ຕອນນີ້ກໍກຳລັງດັດຫ້ອງຕົວນີ້ ເພື່ອເປັນບ່ອນອີ່ຫຍັງວະ ບ່ອນລະບາຍນ້ຳຝົນທຸກຄົນ. ກະຖືວ່າກວ້າງຂວາງ ແລ້ວກະປອດໂປ່ງດີເນາະທຸກຄົນເນາະ. ມາທຸກຄົນ ອາຕາຊິພາທຸກຄົນໄປເບິ່ງຍັງເທິງເຮືອນເນາະ. ອັນນີ້ກໍຈະເປັນຝີມືຂອງຊາວບ້ານລ້ວນເນາະ ເປັນພູມປັນຍາຊາວບ້ານທີ່ສືບທອດກັນມາແຕ່ບູຮານ. ຂໍບອກກ່ອນເລີຍວ່າເຮືອນຫຼັງນີ້ຈະບໍ່ເປັນເຮືອນສະໄຕເດີມຂອງຄົນອາຄາເນາະ. ອັນນີ້ຈະປະສົມປະສານຂອງສະໄຕໄທລືເຮົາເນາະນີ້. ນີ້ ໄທລື ບ້ານໄທລືທາງສິບສອງປັນນາ ທາງຈີນຈະມີຫຼັງຄາສອງຊັ້ນແບບນີ້ເນາະ. ເຊິ່ງໃນໝູ່ບ້ານຂອງອາຕາກໍເລີ່ມນິຍົມກັນມາຫຼາຍປີເຕີບແລ້ວທຸກຄົນ. ນີ້ຈະເປັນຫຼັງຄາສອງຊັ້ນແບບນີ້. ນີ້ກໍຈະເປັນໂຕເທິງເນາະ. ອັນນີ້ນີ້ທຸກຄົນນີ້ ມາແລ້ວ ພິທີການຍ້າຍເຂົ້າເຮືອນໃໝ່ຂອງຄົນອາຄາຈະເປັນແບບນີ້. ໂຕນັ້ນ ໂຕແມ່ເຖົ້າຖືຈະເປັນໝໍ້ຫຸງເຂົ້າເນາະ ເປັນສິ່ງທີ່ຢູ່ຄຽງຄູ່ກັບຄົນເຮົາ ຫຼືວ່າພໍ່ແມ່ປະຊາຊົນເຮົາທຸກຄອບຄົວ ທຸກຄົວເຮືອນເລີຍເນາະ. ກໍຈະມືດໆແດ່ທຸກຄົນ. ນີ້ທຸກຄົນ ກໍຈະມີພິທີຫຼາຍໆຢ່າງເນາະ. ຕົງທີ່ວາງນີ້ກໍຈະເປັນບ່ອນຕັ້ງ ບ່ອນບູຊາຂອງພະນາຄານເນາະ. ນີ້ກໍຈະຕັ້ງນີ້ ນີ້ໂຕຕັ້ງ ໂຕເສົາເອກຈະຜູກຫຍ້າຄາໄວ້ຈັ່ງຊີ້ ອາດຈະມືດໜ້ອຍໜຶ່ງ. ດຽວຕາເປີດນີ້ກ່ອນ ນີ້ທຸກຄົນ ນີ້ຈະເປັນຫຼັງຄາຂອງເທິງຄົວເນາະ. ນີ້ວິວນີ້ກໍຈະປະມານນີ້ເລີຍ ຕື່ນເຊົ້າມາກໍຮັບແສງ ຮັບລົມ ຮັບອາກາດເຢັນໆ ສົດຊື່ນຢູ່ແຖວນີ້ເລີຍນີ້ທຸກຄົນ. ວິວສວນຢາງພາລາເນາະ. ບ້ານຄົນອາຄາສ່ວນຫຼາຍຊິເປັນແບບນີ້ເບິດແຫຼະເນາະທຸກຄົນເນາະ ຈະບໍ່ມີການກັ້ນຫ້ອງເນາະ. ແຕ່ບໍ່ຮູ້ວ່າຫຼັງຈາກແລ້ວຊິກາງຫຼືບໍ່ ແຕ່ຈະເປັນຫ້ອງໂຖງໃຫຍ່ໆ ແບບນີ້ນະ. ນີ້ ນີ້ນະ ນີ້ຈະເປັນປະມານນີ້. ຫຼັງຈາກຈະມີພິທີຫຼາຍໆຢ່າງທຸກຄົນ ການຍ້າຍເຂົ້າເຮືອນໃໝ່ຈະຕ້ອງມີການຂ້າໄກ່ ເສັ້ນໄຫວ້ອີ່ຫຍັງຫຼາຍໆຢ່າງເນາະ. ນີ້ ຕອນນີ້ກໍຈະເປັນເສົາເອກ ຖືວ່າຜູ້ເຖົ້າຜູ້ແກ່ ຖືວ່າ ຫຼືວ່າຜູ້ໃຫຍ່ ຍ່າຜູ້ໃຫຍ່ ຜູ້ໃຫຍ່ຂອງບ້ານນີ້ກໍຈະນອນຢູ່ໃກ້ນີ້ເນາະ. ຄ້າຍໆ ຄືວ່າເປັນພະ ເຮົາຫິ້ງພະຂອງຄົນອາຄາເນາະ ອະທິບາຍງ່າຍໆຊະ ຢ່າງປະມານນີ້. ກໍຈະປະມານນີ້ ກໍງານຈະບໍ່ໄດ້ລະອຽດຂະໜາດນັ້ນນະທຸກຄົນເນາະ ເພາະວ່າບໍ່ໄດ້ເປັນ ແຕ່ລະຄົນທີ່ມາເຮັດກໍບໍ່ໄດ້ເປັນຊ່າງມືອາຊີບເນາະ ເປັນພຽງແຕ່ຊາວບ້ານທີ່ຊ່ວຍກັນມາເຮັດງານ ກໍຈະປະມານນີ້ ຖືວ່າໄດ້ ແຕ່ວ່າບໍ່ເຖິງຂັ້ນຄືວ່າງາມເນາະ. ກໍຈະປະມານນີ້ເລີຍ ເປັນອາຄານສອງຊັ້ນແບບນີ້. ນີ້ທຸກຄົນ ເຮືອນຫຼັງນັ້ນກໍຈະເປັນສະໄຕລ໌ດຽວກັນເລີຍນີ້ ຫຼັງຄາສອງຊັ້ນ ແບບ ແນວວ່າໄດ້ຮັບອິດທິພົນຈາກທາງພີ່ນ້ອງໄທລື້ເຮົາຫຼາຍພໍສົມຄວນເນາະ. ນີ້ກໍຈະປະມານນີ້ ຂ້າງລ່າງນີ້ຈະວຸ່ນໆ ໜ້ອຍໜຶ່ງນະ ເພາະວ່າຍັງບໍ່ໄດ້ແລ້ວແບບ 100% ເທື່ອທຸກຄົນ. ມື້ອື່ນກໍຈະມີງານພິທີເລັກໆ ນ້ອຍໆ ຕາມຮີດຄອງປະເພນີເນາະ. ນີ້ກໍເປັນເຮືອນແບບທີ່ຄົນໃນໝູ່ບ້ານ ຊາວບ້ານຊ່ວຍກັນເຮັດ ຊ່ວຍກັນສ້າງເນາະ ກໍຈະອອກມາເປັນປະມານນີ້. ບໍ່ຮູ້ວ່າງາມຫຼືວ່າແນວໃດ ທຸກຄົນສາມາດຂຽນຄອມເມັນຕິຊົມມາໄດ້. ມື້ກີ້ນີ້ອາຕ້າໄປຊື້ເບຍ ໄປຊື້ເບຍມາ ກໍກັບມາມື້ກີ້ນີ້ເນາະ. ນີ້ເພິ່ນກໍຊື້ເຄື່ອງຊື້ຂອງໄວ້ຫຼາຍໆຢ່າງ ເພື່ອຈະກຽມງານໃນມື້ອື່ນ ກຽມງານພ້ອມເປັນພິທີທຸກຄົນ. ບໍ່ໄດ້ໃຫຍ່ເວີຫວາອະລັງການປານໃດເນາະ. ດຽວຊິພາໄປເບິ່ງເຄື່ອງວ່າມີອີ່ຫຍັງແດ່. ນີ້ກໍຈະປະມານນີ້ທຸກຄົນ. ນີ້ຈະມີນ້ຳດື່ມ ຖ້ວຍໂຟມ ປະມານນີ້. ຈະມີສິ່ງທີ່ຂາດບໍ່ໄດ້ໃນການຮີດຄອງຕ່າງໆ ເຮັດອີ່ຫຍັງເນາະ. ສິ່ງທີ່ຂາດບໍ່ໄດ້ຂອງຄົນອາຄາກໍຄືຈະເປັນເຫຼົ້າຂາວ ແບບນີ້ ເຫຼົ້າຂາວເນາະ. ດຽວນີ້ກໍຈະສະດວກສະບາຍແດ່ ເພາະວ່າເຂົາເຈົ້າມີເປັນແພັກ ມີເປັນຫຍັງ. ແຕ່ກີ້ແຕ່ກ່ອນ ຜູ້ເຖົ້າເພິ່ນເລົ່າໃຫ້ຟັງ ກ່ອນທີ່ຈະຂຶ້ນເຮືອນໃໝ່ ແຕ່ງດອງ ກິນຫຍັງກັນແລ້ວແຕ່ ຕ້ອງໄດ້ຕົ້ມເຫຼົ້າໄວ້ຖ້າເນາະ. ອັນນີ້ຈະເປັນເຄື່ອງປຸງກິນຕອນເຂົ້າເຊົ້າເນາະ. ເຂົ້າເຊົ້າຈະບໍ່ກິນເປັນເຂົ້າ ຈະກິນເປັນພວກເສັ້ນ. ອັນນີ້ກໍຈະເປັນເສັ້ນໝີ່ຂາວເນາະ. ນີ້ທຸກຄົນ ນີ້ຈະເປັນພະເອກຂອງທຸກໆງານທີ່ຈະຂຶ້ນເນາະ. ນີ້ທຸກຄົນ ນີ້ຈະເປັນພະເອກຂອງງານເນາະ. ອາຕ້າມື້ກີ້ໄປຊື້ມາຕົກລັງລະປະມານ 222,000 ກີບ ກໍຖືເປັນເງິນບາດຢູ່ປະມານເທົ່າໃດ? ດຽວອາຕ້າຊິຂຶ້ນໃຫ້ເນາະ ຊິຂຶ້ນຕົວເລກໃຫ້ວ່າມັນຖືກເປັນເງິນບາດຢູ່ເທົ່າໃດ. ນີ້ທຸກຄົນ ເຮືອນຫຼັງນີ້ກໍຈະເປັນຫຼັງຄາສອງຊັ້ນເນາະ ເປັນເຮືອນສະໄຕລ໌ດຽວກັບລຸງ ແຕ່ວ່າເສົາຈະບໍ່ຄ່ອຍໃຫຍ່ເທົ່າຂອງເອົາເນາະ. ນີ້ຈະເປັນເຮືອນເນາະ. ກະຄ່ອນຂ້າງທີ່ຈະໃຫຍ່ປະມານໜຶ່ງທຸກຄົນ ແຕ່ວ່າມັນ ຂໍ້ເສຍມັນຢູ່ຕົງທີ່ວ່າຄົນອາຄາເຮົາບໍ່ມີການແບ່ງຫ້ອງ ການແບ່ງແບບເປັນໂຊນທີ່ຈະຊັດເຈນນະ ມັນເລີຍເຮັດໃຫ້ເຮືອນດູແຄບດູນ້ອຍເນາະ ຢູ່ທາງເທິງເນາະ. ແຕ່ວ່າທີ່ຈິງມັນໃຫຍ່ເດ້ທຸກຄົນ ໃຫຍ່ໂອອ່າງເລີຍແຫຼະ ແຕ່ວ່າການບໍ່ມີການແບ່ງຊົງແບ່ງຫ້ອງດີໆ ມັນເລີຍເຮັດໃຫ້ເບິ່ງຄືວ່ານ້ອຍເນາະ. ໂອເຄທຸກຄົນ ຕອນນີ້ກະ ອາຕາເອງກະຮັບໜ້າທີ່ເປັນເຊຟເນາະ. ຕອນນີ້ອາຕາຊິຄົວຊີ້ນທຸກຄົນເນາະ ຊິຄົວຜັກບວບເນາະ. ສຽງກໍຈະຄ່ອນຂ້າງທີ່ຈະແປກໜຶ່ງທຸກຄົນ. ນອກຈາກນີ້ກໍມີປີ້ນຊີ້ນເນາະນີ້ ຊີ້ນໝູ ແລ້ວກໍຢູ່ເຮືອນເທິງ. ອັນນີ້ຈະເປັນ ໜ້າຈະເປັນຫ້ອງໝົກ ຫຍັງວະ ໄສ້ປາທຸກຄົນ ໄສ້ປານິນເນາະ. ອັນນີ້ກໍໝົກອີ່ຫຍັງບໍ່ຮູ້ ດຽວຖ້າເບິ່ງຕອນເສັດເນາະ ວ່າເປັນອີ່ຫຍັງ. ທີ່ ອັນນີ້ຈະເປັນ ອຸ້ຍ ອຸ້ຍ ເປີດບໍ່ອອກ ວ່າແຕ່ເບິ່ງແລ້ວທຸກຄົນ ເປັນຂ້າວເນາະ ຫຸງຂ້າວໄວ້ ຄົວຊີ້ນ. ດຽວອາຕາຊິພາທຸກຄົນ ອີກບຶດດຽວເນາະ ຊິພາທຸກຄົນໄປເບິ່ງພິທີການໃນຄ່ຳຄືນນີ້ເນາະ. ດຽວອາຕາຊິພາໄປເບິ່ງເນາະທຸກຄົນເນາະ ຕິດຕາມໄວ້ເລີຍ. ນີ້ທຸກຄົນ ນີ້ຈະເປັນເມນູອາຫານຂອງເຮົາໃນຄ່ຳຄືນນີ້ເນາະ. ນີ້ຈະເປັນພວກໄສ້ເຄື່ອງໃນປາເນາະ ເວົ້າງ່າຍໆກໍຄືພວກໄສ້ຂົມຊີ້ນະ. ນີ້ ອັນນີ້ໂຕທີ່ອາຕາເຮັດເນາະ ຜັກບວບ ໄກ່. ເນາະ ໄກ່ທີ່ເຮົາເຮັດຖວາຍເນາະ. ດຽວເຮົາຊິພາໄປເບິ່ງບັນຍາກາດທາງເທິງເນາະ. ນີ້ທຸກຄົນ ເມື່ອກີ້ນີ້ອາຕາມົວແຕ່ເຮັດກັບເຂົ້າເນາະ ເພິ່ນຈະວ່າເຮັດນີ້ໝົດແລ້ວ. ຄືອັນນີ້ຈະເປັນໂຕທີ່ອາຕາອະທິບາຍວ່າເປັນຫິ້ງພະຂອງຄົນອາຄາເນາະ ກໍຈະມີໂຕນີ້ເນາະ ໂຕນີ້ຄູ່ກັນ ນີ້ຈະເປັນໝໍ້ຫຸງເຂົ້າ ເປັນສິ່ງທີ່ສຳຄັນທີ່ສຸດເລີຍກໍໄດ້ ໃນເວລາການຍ້າຍເຮືອນ ຍ້າຍເຂົ້າເຮືອນໃໝ່ຂອງຄົນອາຄາເນາະ. ນີ້ກໍຈະປະມານນີ້. ອັນນີ້ຈະເປັນຂຽງ ອັນນີ້ຈະເປັນສາກເນາະ. ນີ້ ອັນນີ້ເປັນອີ່ຫຍັງ ອາຕາກໍບໍ່ເຂົ້າໃຈນະ ແຕ່ວ່າເພິ່ນໄດ້ເຮັດພິທີອີ່ຫຍັງໄປແລ້ວໝົດແລ້ວ ເຊິ່ງອາຕາພາດ ເພາະວ່າມົວແຕ່ເຮັດກັບເຂົ້າຢູ່ເນາະ. ກໍໄວ້ໂອກາດໜ້າທຸກຄົນຊິພາເບິ່ງເນາະ ແຕ່ວ່າອາຕາຈະບໍ່ຖ່າຍ ໜ້າຈະບໍ່ໄດ້ຖ່າຍມື້ອື່ນນະ ເພາະວ່າວຽກໜ້າຈະຫຍຸ້ງພໍສົມຄວນ ເພາະວ່າຕ້ອງໄດ້ລົງບົວ ລ້ຽງສູ່ກັນກິນ ກໍຈະເປັນພິທີທົ່ວໆໄປນັ້ນແຫຼະ ເປັນພິທີກິນລ້ຽງສັງສັນທົ່ວໄປ. ກໍສຳລັບຄລິບນີ້ກໍຄ່ອນຂ້າງທີ່ຈະດົນເຕີບເນາະ ຈາກຟາງສະຫວ່າງຈົນວ່າມືດເລີຍທຸກຄົນ. ກະໃຜທີ່ຮັບຊົມຄລິບຂອງອາຕາຈົນຈົບກໍຂໍອົກຂອບໃຈຫຼາຍໆທຸກຄົນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຖ້າເຮົາຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ ບາຍບາຍ ລາໄປກ່ອນ.